ຖາມແດ່ ສົມມຸດວ່າເຈົ້າໄປໄຮ່ແຫຼະ ເຈົ້າລືມຢາກັບລືມເຂົ້ານີ້ ເຈົ້າຊິກັບມາເອົາຫຍັງ ໃຫ້ເອົາຢ່າງໜຶ່ງ? ເອົາຢານີ້ໂອ້ຍ ປະເລີຍ ຢານີ້ກ່ອນລູກ ປະເລີຍເຂົ້າຫະ ເຂົ້າໄດ້ຊະ ຫິ້ວເຂົ້າມາຊຸບຢາລະພໍຢູ່ ແນວນັ້ນແຫຼະ. ຄັນມີເຂົ້າບໍ່ມີຢາ ຄັນຫຼາຍເທື່ອເຈີ ໂອ້ ເຂົ້າເອີຍ ບໍ່ ເທື່ອດຽວນະ ໃນມື້ໜຶ່ງ ມື້ໜຶ່ງນີ້ ເອົາຢາບໍ່? ຈະເອົາຢາ ເອົາຢາກ່ອນ ເຫັນ ແກ້ໄຂກ່ອນນະ ອົດບໍ່ໄດ້ເດ້ ຢານີ້ເດ້ ອົດບໍ່ໄດ້ເນາະ ອົດບໍ່ໄດ້ ຂ້າງເຫຼີງເດ້ເນາະ. ມາຕໍ່ຄລິບ EP ທີ 2 ເນາະ ໃນການເດີນທໍ່ຕໍ່ນ້ຳຫາງລິນເຂົ້າສູ່ໝູ່ບ້ານ ເພື່ອໃຫ້ຊາວບ້ານໄດ້ໃຊ້. ອັນນີ້ກໍເປັນກິດຈະກຳເນາະ ດຽວໄປເບິ່ງນຳກັນ. ຄລິບນີ້ກໍຄືເປັນຄລິບສຸດທ້າຍຂອງ EP ເດີນທໍ່ນ້ຳຫາງລິນ. ເຮີ້ຍ ໂຕສັ້ນໆນີ້ເອົາໄວ້ໄປເລີຍ. ມັນຕ້ອງໄດ້ເອົາຂຶ້ນພີ້ເດ້. ໂອ້ ຄັນແມ່ຍິງລູກກໍໄປແລ້ວເນາະ. ຢູ່ບ່ອນເກົ່າ ແມ່ນ ຊົມເຊີຍ ຊົມເຊີຍແມ່ຍິງເນາະ. ເກັ່ງເນາະແມ່ຍິງເນາະ. ແມ່ຍິງຜູ້ຊາຍນີ້ຫຼາຍຄວາມ ເວົ້າຫຼາຍພຸ້ນເນາະ. ເວົ້າຫຼາຍໂພດ ຫຼາຍເດ້ ເຮັດຫຼາຍ ຜູ້ຍິງໃນຊັດຊື່ ຜູ້ຍິງ ເວົ້າຫຼາຍເຮັດໜ້ອຍເນາະ. ເວົ້າຫຼາຍ ເວົ້າໜ້ອຍເຮັດຫຼາຍ ເຮັດໜ້ອຍ ຜູ້ບ່າວ ຜູ້ບ່າວ ຜູ້ບ່າວເຮັດກັນໜ້ອຍ. ຜູ້ຍິງນີ້ເຮັດແຮງ ເຮັດແຮງເລີຍຜູ້ຍິງ ແຮນ ເຂົາເວົ້າຜູ້ຍິງເຮັດແຮງ ແຮນ ຜູ້ຍິງເຮັດແຮງ. ໂອ້ ລອງທັບມື ໃຫ້ ຂອງໃຫ້ລຳໃນ. ນີ້ ດຶງຄືນໄດ້ບັດນີ້ ອັນນີ້ທໍ່ຜູ້ຊາຍເນາະ ເຂົາເຮົາດຶງ ຜູ້ຊາຍມີແຕ່ເຈັບທ້ອງ ເຂົາເຮົາດຶງອີກບາດນີ້ ໂອ້ຍ ຜູ້ຊາຍບໍ່ໄດ້ກິນເຂົ້າ ຜູ້ຊາຍ ໂຄສະນາຜູ້ຍິງ ນີ້ເອົາເມຍ 10 ຄົນເນາະ ປີໜ້ານີ້ເນາະ ໂຕຫັ້ນໄດ ອໍ ໂຕ ແຂງໆ ໃຜໂຕໄດ້ຄວາຍຫຼາຍ. ປຶບລຳໄນບໍ່? ປຶບລຳໄນກະ ເນາະ ປຶບລຳໄນ ຄັນນີ້ ໂຕນີ້ກໍດຶງກັບຫຼັງກັນນີ້ແມ່ນບໍ່? ວ່າເອົາເລີຍຕີວ່າເຈົ້າ ເປາະໄວ້ ເປາະໄວ້ ອ້າວ ຈອມໂທກະ ນີ້ເດີ ໄປເດີ ເທີປຶບ ເອົາເລາະລຳໄນໄປ ເອົາເລາະລຳໄນ ເຂົາຕ້ອງມາແທກທໍ່ກັນເດ້ ຕີເລີຍ ຕີນີ້ ເອົາຕີຊິຕາຍ ຕີຊິຕາຍລະເອົາ ຖອຍຫຼັງລະບາດ ໄປຕັ້ງໄລ່ຫອມເອີ ບໍ່ ອ່ອນໆ ປຶບລຳຂີ້ເຕີບອັນນີ້ໄວ້ໄດ້ຕີໄວ້ ນີ້ໃຫ້ມັນຊຸດຕົວນີ້ນີ້ ນ່າ ເອົາຊຸດຕົວນັ້ນນະ ຕົວນີ້ເຂົາປັກ ນາຍໄດ້ ປຸກຄໍນາຍໄດ້ ເອົາມັນອອກ ນາຍໄດ້ ກັບເຕົານາຍໄດ້ ປຶບລຳພີ ຄຳທີ່ຕະຫຼາດນີ້ຈີ ເອົາອັນຊ່ວຍ ອັນໃດຊ່ວຍລະເຈີ ແລ່ນເກີນ ນ່າ ມັນຖີ່ກັນໂພດຢູ່ບົນ ໄປ ລະວັງລົ້ມ ລົ້ມມັນຄື ຕີ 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 ຕີຊ່ອງ ກາບ ກາບ ເວີບ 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 ດຽວດຶງກັບຄືນອີກເນາະ ແປດຊາດ ການຄາດເດົາຜິດພາດໜ້ອຍໜຶ່ງ ໄປກ່ອນ ໄປກ່ອນ ເອົາໄວ້ ຄາດຄະເນຜິດໄປອີກ 1 ກິໂລ ໃຊ່ລະ ລະງົງລະເງງລະພຸ້ນນະ ໂອ້ ປາຍມັນຊ້ຳເນາະ ອໍ ເອົາໄປຕາມປ່າໄດ໋. ກະຊັ້ນ ອີຫຍັງນະ? ງູບໍ່? ເອີ. ເຮີ້ຍ ເຂົ້າໄດ້ງູເອົາເວີຍ. ປາຈອກ. ເຮີ້ຍ ງູເຫົ່າ. ກູດບໍ່? ຈີດບໍ່? ງູຫຍັງນະ? ງູ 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 ງູອີຫຍັງ? ງູຂຽວ ອໍ ງູຂຽວ ງູຂຽວ ງູຂຽວ. ນາຍໃຈສະເຫຼີດ. ຄົນເມືອງນາວແຍກແຕ່ງຽກ ມັນເຄີຍຄົບກໍໄດ້. ໂນ່ນ ໂນ່ນ ເຈີ ເປີະ ເປີະ ເປີະ. ເຮີ້ຍ ແບບນີ້ເດ້ ນາຍເດ້ ກລາຍແນະນຳໃຫ້ຕາເພື່ອນາຍ ໜ່ວຍອັນອອນດອກຢ່າງໃນ ມາໃຫ້ອັນຕາອອນຈາກເນີ. ເອີ ລວງໃນເນີ ອັນປາຍມາໃຫ້ ອັນຕາໃຫ້ມາໃຫ້ໄປເນີ ປະນາຍຈາກເນຍນາຍນາ ຈາກນາຍລະເຈາະຕ້ອງລວງໃນເນີ ເມື່ອມາລວງໃນລະແຕ່ລວງໄປແຕ່ກິ ອັນປາຍມາໃຫ້ມາ ໃຫ້ດອກໃນເພື່ອນນະເຈາະໄວ້ ແປະ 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 ລະກະໄປ ອັນປາຍມາໃຫ້ ເອີ ໄປທີ່ ທຳມະດາມັນໄປທາງນີ້ເນາະ. ກະ ຜິດພາດທາງເຕັກນິກໜ້ອຍໜຶ່ງ ຕົ້ນ ໜ້າຕາເພິ່ນໄປ ຫາກະສະບາຍລູກເຈົ້ານາຍ ແມ່ນເອົາຂຶ້ນນີ້ມັນສູງເດ້ ນ້ຳໄຫຼບໍ່ແຮງ. ຕອນນີ້ລໍຖ້າວິຊາການມາວ່າເຮົາຊິເອົາທໍ່ນີ້ໄປໄວ້ຢູ່ທີ່ເລີ ເອົາໄວ້ຂ້າງຊ້າຍຫຼືຂ້າງຂວາ ຕາມຄວາມເປັນຈິງ. ວິຊາການຄາດຄະເນຜິດໜ້ອຍໜຶ່ງ 1 ກິໂລ. ອີແມ່ ເອົາຄັກເບິ່ງດູແມ່ ເອົາຄັກເບິ່ງດູ. ເອີ ນີ້ ຫິວເຂົ້າກໍອົດເດີ ກິນແນວນີ້ເນາະ. ອີແມ່ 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 ເອີ ຖາມແດ່ ສົມມຸດວ່າເຈົ້າໄປໄຮ່ແຫຼະ ເຈົ້າລືມຢາກັບລືມເຂົ້ານີ້ ເຈົ້າຊິກັບມາເອົາຫຍັງ ໃຫ້ເອົາຢ່າງໜຶ່ງ? ເອົາຢານີ້ໂອ້ຍ ປະເລີຍ ຢານີ້ກ່ອນລູກ ປະເລີຍເຂົ້າຫະ ເຂົ້າໄດ້ຊະ ຫິວເຂົ້າມາຊຸບຢາລະພໍຢູ່ ແນວນັ້ນແຫຼະ. ຄັນມີເຂົ້າບໍ່ມີຢາ ຄັນຫຼາຍເທື່ອເຈີ ໂອ້ ເຂົ້າເອີຍ ເອີ ບໍ່ ເທື່ອດຽວນະ ໃນມື້ໜຶ່ງ ເອີ ມື້ໜຶ່ງນີ້ ເອີ ເອົາຢາບໍ່? ຢ່າເອົາຢາ ເອົາຢາກ່ອນ ເຫັນ ແກ້ໄຂກ່ອນ ໄດ໋ ອົດບໍ່ໄດ້ເດ້ ຢານີ້ເດ້ ອົດບໍ່ໄດ້ເນາະ ອົດບໍ່ໄດ້ ຂ້າງເຫຼີງນີ້ເນາະ ເມື່ອເອົາເນາະ ເຈົ້າຊິເບື້ອງເລົ່າໆ ຢູ່ອັນນັ້ນ ລືມເຂົ້າໄປເລີຍ ລືມເຂົ້າໄປເລີຍ ເນາະ ມັນເມືອເຮືອນໃນນັ້ນ ມັນລືມຢານີ້ໄປບໍ່ໄດ້. ເອີ ນ້ຳມັນເດ້ ນາຍ ອ້າຍຊ່ວຍລະເອົານ້ຳເມົາມາໃຫ້ຫະ ນ້ອຍ ອ້າຍຊ່ວຍ ໃຜຊິເອົານ້ຳເມົານາຍມາ ແກະຢາງກໍບັນໄດກໍຕາຕຶງຕີເອີຍ ຄັນກິນະເດີບັນນະ. ໂອ້ຍ ໄປແຕ່ນັ້ນ ເຮົາຊິພາທ່ານຜູ້ຊົມໄປເບິ່ງຈຸດຫົວງານທີ່ວ່າເຂົາເຈົ້າ ໄປ ດຽວເຮົາຊິຂຶ້ນໄປເບິ່ງອັນນັ້ນນະ ຢູ່ຫົວນ້ຳ ບ່ອນທີ່ຕໍ່ຫົວມັນ ພັກຜ່ອນກ່ອນເນາະ ພັກຜ່ອນດົນເຕີບ ເຮົາກໍ ວິຊາການມາຮອດກ່ອນ ລົມຕະພຶດຕະພຶດ ນີ້ແຫຼະທໍ່ ຫາມຂຶ້ນໄປແລ້ວ ເອົາກັບຄືນອີກ ຄັກອີ່ຫຼີ ມັນຍາວເກີນເດ້ ເຮົາລົ້ມຢູ່ໃນນີ້. ໂອ້ ເປັນພີໄດ້ເນາະ. ໂອ້ ທະຫານເສືອ ເຮົາໄດ້ມາເຫັນແບບນີ້ ເຮົາໄດ້ເຫັນແບບຄວາມສາມັກຄີຂອງຊາວບ້ານ ພໍ່ແມ່ປະຊາຊົນ ທັງເຂດບ້ານນອກ ເຂດຊົນນະບົດນີ້ ຊ່ອຍເຂົາມີຄວາມສາມັກຄີກັນໄດ໋ ຮຶມໆ ຜູ້ຄົນຫຼາຍ ຍິ້ມແຍ້ມແຈ່ມໃສ ຫຍອກກັນໄປຕະພຶດຕະພື ເຮົາກໍໄດ້ເປັນສ່ວນນ້ອຍໆ ຂອງກິດຈະກຳຂອງພວກເພິ່ນນະທຸກຄົນເອີຍ ກໍຊິໄດ້ເດີນທາງຂຶ້ນຕໍ່ໄປອີກ ມັນກໍຄ່ອນຂ້າງຈະໜັກພໍສົມຄວນຢູ່ ຍັງ ເດີນທາງຂຶ້ນໄປອີກປະມານຫຼາຍກິໂລນະ ປະມານ 3-4 ກິໂລນະ ໃນການເດີນທາງເອົາທໍ່ຂຶ້ນມານີ້ ພວກເຮົາກໍຈົນສຸດເລີຍ. ຈົນສຸດທາງ. ອັນໜັກມັນກໍບໍ່ເທົ່າໃດ ແຕ່ວ່າເສັ້ນທາງມັນຍາກແຫຼະ ມັນຊິເຮັດໃຫ້ທໍ່ມັນແຂງ ແລະ ມັນຊິຕີພວກເຮົາ ເຮັດໃຫ້ພວກເຮົານະລົ້ມ ລົ້ມຕະພຶດຕະພືເລີຍໄດ໋. ແຕ່ກໍມ່ວນ ແມ່ຍິງກັບຜູ້ຊາຍເປັນຫຍັງຄືບໍ່ໄດ້ແບກນຳກັນ ກໍຄືຄວາມໝາຍວ່າ ແມ່ຍິງກັບຜູ້ຊາຍມັນແບກນຳກັນບໍ່ໄດ້ ຜູ້ຊາຍມັນຈະສູງກວ່າ ສູງກວ່າ ແລ້ວແມ່ຍິງມັນວິດ ມັນລອຍນະ. ຕໍ່ແລ້ວໄດ໋ນີ້ ດັງກຸກໆນີ້ ຕໍ່ແລ້ວ ດັງມາແລ້ວໄດ໋ຫາ. ໄດ້ໃຊ້ສະລິງອີກບໍ່? ລັອກໄວ້ເນາະ ຄັນບໍ່ນີ້ມັນ ນີ້ ຈຸດທີ່ນ້ຳ ນ້ຳແຫ້ງ ນ້ຳໄຫຼແຫ້ງ ຕົວນີ້ຕ້ອງໄດ້ແຂວນໄວ້. ຫຼັກໄດ້ເນາະ ຫຼັກໄດ້ບໍ່ ບໍ່ ຫຼັກໄດ້ ໄດ້ໂອ້ຍ ຫຼັກຄືກັບຫຼັກ. ໂອ້ ຕໍ່ແລ້ວຮຽບຮ້ອຍເນາະ ຢູ່ພຸ້ນເນາະ ຕໍ່ເລີຍບໍ່? ຕໍ່ເລີຍ ລອງ ຕໍ່ເລີຍເນາະ ເຮັດມາແລ້ວມື້ນີ້ເລີຍເນາະ. ບໍ່ແລ້ວນະ ຂຸດຂີ້ດິນຖົມໄວ້ບໍ່? ແມ່ນແຫຼະ. ອັນນີ້ແຂວນໄວ້ ຢ້ານນ້ຳໄຫຼໄປ ເອົາເທິງເນາະ ພຸ້ນແຫຼະ. ເພິ່ນຊິແຂວນໄວ້ຈຸດນີ້ ໃສ່ສະລິງເນາະ. ແລ້ວເຮັດກໍຢາກໃຊ້ມື້ນີ້ແຫຼະເນາະ ບໍ່ແມ່ນຢາກໃຊ້ເດືອນໜ້າແລ້ວ. ແລ້ວມື້ນີ້ ໄປເຮັດກີນສານແຫ່ຄັກແລ້ວນີ້. ຕາກີນສັດປະນອງເນີ້ຍກໍ ມັນໜຽວເນາະ. ໂອ້ຍ ປັບບັກສິບເລີຍ. ໄປ ເດີນທາງຂຶ້ນໄປຕໍ່ ໃຫ້ຊິພາໄປເບິ່ງຫົວນ້ຳເດ້. ນີ້ທໍ່ເກົ່າປະ ແປະມັນ ຫູມັນພັງ ປະເນາະ ທໍ່. ຜູ້ຊາຍມາເຕັມຢູ່ພີ້. ອັນນີ້ຄືວຽກຜູ້ຊາຍ ສູບຢາເລີຍ ສູບຢານີ້. ເຖົ້າປະໄມ່ໄດ້ ນີ້ແຫຼະຂອງແທ້ເຈົ້າເນາະ. ໃສ່ຫົວມັນຢູ່ໃສລະ? ພຸ້ນຢູ່ເທິງ ພຸ້ນຢູ່ເທິງມັນ ຍັງໄກແມ່ນບໍ່? ຂຶ້ນບໍ່? ນ້ຳນີ້ມັນໄຫຼລົງມາ ໄຫຼລົງມາແຕ່ພູເດ້ບໍ່? ມັນຈະຫຼົ່ນລົງມາຈາກຈ້າງເລີຍເດ້ ອັນນີ້. ນ້ຳເຂົ້າແລ້ວບໍ່ນີ້? ເຂົ້າແລ້ວນະ. ໂອ້ ໜັກແລ້ວບາດນີ້. ໂອ້ໂຫ ມັນບໍ່ຖືກນະ ມັນເປັນອະໄລ? ໂອ້ຍ ກຳລັງຕໍ່. ປ້າ ຄືວ່າດົນບໍ່ດົນເບິ່ງນີ້ ມັນຈົນກໍ່ ຕົ້ນໄມ້ຈຶ່ງຫໍ່ເຫຼັກລະ ເຫຼັກເສັ້ນ. ໂອ້ຍ ນ້ອງເຮັດຄັກ. ດຶງ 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 ດຶງ. ໂອ້ ບໍ່ຢາກແພ້ແລ້ວບັດນີ້ເນາະ. ກຶບ ຮຽບຮ້ອຍ ຕໍ່ຫົວນ້ຳ. ໄດ້ ໄດ້ ບັດນີ້ ຮຽບຮ້ອຍ. ແຖວລຶກ ວິຊາການພື້ນບ້ານເຮົາເລີຍ. ຫັ້ນມື້ນີ້ ອັນນີ້ເນາະ ກະແຈເນາະ ສາຍທະເລເນາະ. ສະເປຍເບຍເຊຍ. ສາຍໂສ້ລົດເນາະ. ໃຫ້ແຕ່ມັນພໍດີເນາະ. ແຮງຮັດ ໃຫ້ແຕ່ມັນແໜ້ນໄດ້ໂສ້ນີ້ ເວລາເຮົາຫັນມັນຈະ ເອົາກະແຈມັນຢາກລຸຍ. ຜິດດ້ານ ຕອນມື້ກີ້ເລີຍ. ໂອ້ຍ ແລ້ວກະຜິດດ້ານ ມັນຕ້ອງຫັກມາທາງນີ້. ຊະບານຕາເປົ່າ. ບໍ່ຖືກເບິ່ງມັນເນາະ. ເອົາແຍ່ມາ ລະວັງທາກກິນເດີ. ທາກບໍ່? ໂອ້ຍ ມັນຈັບອີນາຍນັ້ນລະໂຕໜຶ່ງມື້ນີ້ ມັນຈັບແມ່ຕູ້ນະໂຕໜຶ່ງເຕັມເລີຍ. ກິນເລີຍບໍ່? ເລືອດເຕັມທ້ອງ. ມີທາກເນາະແຖວນີ້ເນາະ. ນີ້ໄດ໋ ຍາມຝົນບໍ່ເຮີເວົ້າເລີຍແຖວນີ້. ປ່າດິບຊື້ນເດ້ອັນນີ້. ເອົາເຮັດ. ນີ້ ແນວມັນຖືກລະບົບມັນນັ້ນໂລດໄດ໋. ກະແຈຢ່າໄປນັບ ມັນລຸຍພວກນັ້ນ. ກະແຈມັນລຸຍເນາະ. ລຸຍ ແຕ່ພວກນີ້ແຮ່ງຮັດ ແຮ່ງເຕັມມັນຮັດເຂົ້າເດ້. ຮັດເຂົ້າ ຮັດເຂົ້າເລີຍເນາະ. ຄືງູເຫຼືອມຮັດນີ້. ຫ້ອງ ເອົາມັນຕັ້ງເລີຍ. ແໜ້ນ. ມັນບີບເຮົາ ມັນບີບເຮົາ ມັນກໍເລີຍນັ້ນ. ມັນມີການນຳພາເດ້ ທັງພະນັກງານລັດກະນຳພາໃຫ້ກັນພາເຮັດ ຖ້າບໍ່ລະມັນກະບໍ່ໄດ້ເນາະ. ພາກັນເຮັດໃຫ້ ເພື່ອຢາກໃຫ້ຊາວບ້ານ ເພື່ອໃຫ້ປະຊາຊົນໄດ້ໃຊ້ນ້ຳໃຫ້ມັນສະດວກສະບາຍເນາະ. ມັນເປັນແບບນັ້ນເດ້. ອັນນີ້ເດ້ ອັນນີ້ແຫຼະຄືຫົວນ້ຳເດ້ນີ້ ຕົວນີ້ຄືຫົວນ້ຳ. ຫົວມັນຊິມີວາວຢູ່ນີ້ນີ້ ເຂົາເຮັດນີ້ ມັນກໍມີຫົວກັນຕອງຂ້າງໃນ ບໍ່ແມ່ນວ່າ ຕອງມີເຮືອ ມີນ້ຳຂຸດລົງ. ເວລານ້ຳເຮົາມານີ້ມັນຈະໃສເດ້. ມັນຈະໃສ ໃສເລີຍເຮົາມາ. ອັນນີ້ຄືລະບົບກັ່ນຕອງຂອງນ້ຳ. ຈະໄດ້ເຂົາຊິເອົາກ້ອນ ນີ້ແຫຼະຄືຈຸດຫົວນ້ຳ ທີ່ການນຳເພິ່ນໄດ້ນຳພາເຮັດ ເພື່ອໃຫ້ຊາວບ້ານ ເພື່ອໃຫ້ປະຊາຊົນໄດ້ໃຊ້ມັນສະດວກສະບາຍ. ຫ່າງໄກຈາກນ້ຳເດ້ ມັນກໍຕ້ອງເຮັດແບບນີ້. ແຕ່ວ່າຊາວບ້ານກໍອອກແຮງຊ່ອຍກັນເຮັດ ມັນຈຶ່ງປະສົບຜົນສຳເລັດ. ໂອ້ ຕົວນີ້ດີຫຼາຍ ຕົວນີ້ສາມັກຄີກັນດີ. ຕັນຫ້ວຍ ໄດ້ໃຊ້ຫຼາຍໝູ່ບ້ານຕໍ່ໄປ ຕໍ່ໄປ. ຫ້ວຍໜອງຄອງບຶງ ລາກທໍ່ກໍລາກໄປຕາມອັນນີ້ແຫຼະ ລາກໄປຕາມຫ້ວຍຕາມຮ່ອງແບບນີ້. ເພິ່ນກໍຊິມາຫຼາຍ ຫຼາຍຢູ່ນີ້. ມີຄົນໃຊ້ນ້ຳຈາກແຫຼ່ງນ້ຳ ຫຼືວ່າປາກນ້ຳ. ອັນນີ້ກໍກຳລັງຮັດອັນສາຍສະລິງ ຮັດ ເພາະວ່າຊິເອົາທໍ່ນີ້ຂຶ້ນໃຫ້ມັນຢູ່ສູງໆ ເວລານ້ຳຍາມຝົນມັນຈະແຫ້ງເດ້ ມັນຈະແຫ້ງ ເກາະໃສ່ກັບງ່າໄມ້ພຸ້ນລະ. ນີ້ຊິມາຕໍ່ທໍ່ຕົວນີ້ ນີ້ແຫຼະ ບ່ອນມັນອອກແລ້ວນີ້ ຕວດ ຕວດ ຕວດ. ຈາກຕອນພໍມາແລ້ວນີ້ເດ້ ນ້ຳ ເອົາຕົວນີ້ແລ້ວໃສ່ ກໍຕ້ອງຕໍ່ລົງໄປອີກ. ນ້ຳນີ້ຫຼາຍເດ້ ລົງໄປນະ ຈາກລົງໄປຄືມັນເຫຼືອ ມາ ບຶ້ມ ບຶ້ມ ບຶ້ມມາ. ສະແດງວ່າຊາວບ້ານເຂົາດຶງທໍ່ປະມານສາມເທື່ອແຫຼະ ດຶງທໍ່ໃໝ່ຕະຫຼອດ. ຕໍ່ທໍ່ກໍຈະໄດ້ຊົມໃຊ້ນຳກັນ ສະບາຍ ມີການໃຊ້ນ້ຳໃຊ້ໃນ. ເຮົາຈຶ່ງເລາະນ້ຳລົງໄປ ເຮົາຢ້ານທາກ. ແບບນີ້ແຫຼະ ອຸດົມສົມບູນແຖວນີ້. າ ເຂົາລົງມາພີ້ໝົດເລີຍຊັ້ນເນາະ. ໄປ ໄປ ໄປ. ໂອ້ຍ ໂອ້ຍ. ໄວ້ເລີຍ ນີ້ເດ້. ພໍລະ ພໍລະ. ມັນແຂງເດ້. ໄປເຊີ ຫຼືບໍ່ພໍ ເຮີ້ຍ ພໍລະ ຕໍ່ ເສື້ອປາຕົວນັ້ນ. ໂອ້ ເຂົາເປົ່າແລ້ວເນາະ ມັນອ່ອນໂຍບໂລດແລ້ວ. 80 ເກືອບ 100 100 ຄົນບໍ່? 100 ຄົນ ພຸ້ນລະ ຢູ່ເປັນຮ້ອຍ. ເຕັງນີ້ລີກ້ອງຕະຫຼອດ. ເອີ ເມືອບໍ່ບັດນີ້ ເມືອແລ້ວບໍ່ ຫຼືວ່າຍັງ? ຍັງເນາະ ແລ້ວພຸ້ນເລີຍເນາະ. ມານີ້ແຫຼະ ເຂົາຊິແຂວນໄວ້ນີ້ເດ້. ເອີ ເຂົາຖາງນີ້. ການດຶງທໍ່ສຳເລັດເສັດສິ້ນ ຍັງແຕ່ຂັ້ນຕອນຕໍ່ບາດນີ້ ຂັ້ນຕອນຕໍ່ ຕໍ່ ຕອນລັອກ ລັອກກັບຕົ້ນໄມ້ ກັນເວລານ້ຳແຫ້ງ. ຈອດເດ 327 327 ໂອ້ ໜ້າແດງເລີຍ. ບໍ່ ເຈົ້າຂຶ້ນມາດົນລະ? ເຈົ້າຂຶ້ນມາດົນລະວະນີ້? ກໍຂຶ້ນແຕ່ເຊົ້ານີ້. ຄືບໍ່ເຫັນຊະ? ເອີ ເຈົ້າຍ່າງນຳຫຼັງຊິອ້າຍບໍ່ຈັກ? ມານຳຫຼັງບໍ່? ວ່າຄືບໍ່ເຫັນເຈົ້າ ເຫັນແຕ່ຜູ້ອື່ນ. ຈັກເທື່ອແຫຼະຫາມທໍ່ຂຶ້ນມານີ້? ຮະ? ຈັກເທື່ອລະ? ຫາມທໍ່ນີ້? ເທື່ອໜຶ່ງບໍ່? ບໍ່ ອັນຊຸມໂຕທໍ່ເກົ່າຊຸມນີ້ບໍ່ທັນບໍ່? ທໍ່ໂຕໃດໂຕດຽວ? ເອີ ຊຸມໂຕເກົ່ານະບໍ່ທັນ. ແຕ່ເກົ່າບໍ່ໄດ້ຫາມນຳເຂົາ ບໍ່ ຍັງນ້ອຍບໍ່? ຫຼາຍປີແລ້ວເນາະ ໂຕຊຸມອັນເກົ່ານີ້. ເສັດສິ້ນເນາະທຸກຄົນເນາະ ເສັດສິ້ນໃນການແບກທໍ່ ເຫຼືອແຕ່ຕໍ່ທໍ່. ອັນນີ້ກໍຊິກັບອອກໄປແລ້ວໄດ໋ ຊິຮອດອັນນັ້ນແລ້ວໄດ໋ນີ້ ຊິຮອດບ້ານແລ້ວ ມັນ 2-3 ກິໂລ ໄກກໍພໍສົມຄວນຢູ່ ແຕ່ວ່າທັງມ່ວນ ທັງເມື່ອຍ ໄດ້ເຫັນຫຼາຍອັນຫຼາຍຢ່າງ ໄດ້ເຫັນຄວາມສາມັກຄີ ຄວາມຕັ້ງໜ້າຕັ້ງຕາຊ່ອຍກັນ ເພື່ອຈຸດປະສົງດຽວກັນ ກໍຄືເພື່ອຄວາມສະດວກສະບາຍຂອງຕົນເອງ ແລະ ຄອບຄົວ. ຖືວ່ານອນຫຼັບມື້ແລງນີ້ ແບບນີ້ ຄັກຫຼາຍ. ເປັນການທີ່ໄດ້ເຫັນອີ່ຫຍັງຫຼາຍອັນຫຼາຍຢ່າງ ດີຫຼາຍ ເລາະຫ້ວຍເລາະຮ່ອງແບບນີ້.